ມື້ນີ້ຊິມາສຸ່ມເອົາດອກທານຕາວັນເກມ Grow a Garden ຂອງ Roblox ເກມທີ່ກຳລັງມາແຮງ ກໍເປັນກະແສອັນດັບໜຶ່ງເລີຍຕອນນີ້. ຫຼິ້ນແຕ່ Mobile Legend ຫຼາຍກໍຢ້ານຄົນເບື່ອເນາະ ສຸ່ມແຕ່ Mobile Legend ຫຼາຍ. ທີ່ຈິງເຮົາສຸ່ມໄປກ່ອນໜ້ານີ້ແລ້ວ 100 ກວ່າເທື່ອມັນບໍ່ໄດ້ ກໍເລີຍມາສະສົມຕົວອີກ 100 ໜຶ່ງ. ມາຖ້າເບິ່ງນຳກັນວ່າສຸ່ມໄປທັງໝົດປະມານ 200 ກວ່າເທື່ອ ມັນຊິໄດ້ບໍ່ Sunflower ນີ້. ໄດ້ຍາກຫຼາຍ ເຫັນບາງຄົນໄດ້ງ່າຍໆ ເຫັນບາງຄົນ 100 ໃບໄດ້ສອງອັນກໍມີ. ແຕ່ເຮົານີ້ 200 ກວ່າອັນຍັງບໍ່ໄດ້ເທື່ອ. ຕິດຕາມເບິ່ງນຳກັນ. ເຫັນບໍ່ ມະເລັດຢູ່ໃນໂຕຂອງເຮົານີ້ ມະເລັດມັນມີບັກຫຼາຍ ມະເລັດພວກໂລດ ພວກຟອກເລີບ ອີ່ຫຍັງຕ່າງໆ ແລ້ວກໍປູກໃນສວນນີ້ບໍ່ຕ່ຳກວ່າ 50 ຕົ້ນລະ. ເວົ້າງ່າຍໆ ກໍສຸ່ມໄປກ່ອນໜ້ານີ້ 100 ກວ່າເທື່ອ ແຕ່ມັນບໍ່ໄດ້ຫັ້ນແຫຼະ. ຮອບນີ້ກໍເລີຍຈັດມາອີກ 100 ໃບ ຕົວສຸ່ມມັນ. ຖ້າຕິດຕາມເບິ່ງນຳກັນວ່າຊິໄດ້ບໍ່. ເກມ Roblox ນີ້ຫາກໍມາຫຼິ້ນໄດ້ບໍ່ດົນເນາະ ຫຼິ້ນໄດ້ປະມານໜຶ່ງອາທິດນີ້ແຫຼະ. ຕິດຫຼາຍເລີຍແຫຼະເກມນີ້. ຖືວ່າຫຼິ້ນແຕ່ເກມນີ້ເກມດຽວ Mobile ກໍບໍ່ໄດ້ເຂົ້າ One Piece ກໍບໍ່ໄດ້ເຂົ້າ Mobile ຈົນບໍ່ໄດ້ເຂົ້າ ຈົນແຕ້ມມັນຫາຍ ມີ 350 ແຕ້ມຢູ່ຫັ້ນ ວ່າຊິແລກເອົາປ້າຍລາຍຊື່ ມັນຫາຍໄປເລີຍ ກິດຈະກຳມັນເບິດກ່ອນ ເສຍດາຍຂະໜາດ. ເຕີມໄປ 1500 ເພັດ 2000 ເພັດພຸ້ນແຫຼະ 350 ແຕ້ມໂຕນັ້ນ. ຍັງເຫຼືອໃຈໂຕເອງຢູ່ ເຂົ້າບໍ່ທັນ ຈົນໃຫ້ນ້ອງຊາຍວ່ານ້ອງຊາຍບໍ່ບອກ ເພາະວ່ານ້ອງຊາຍເປັນຄົນຫຼິ້ນ ID ເກມໃຫ້. ຫຼາຍຄົນມັກຄອມເມັນວ່າ ສຸ່ມ Mobile ເຈີອ້າຍ ເຈີອ້າຍ ບໍ່ໄດ້ຫຼິ້ນເອງເດີ ນ້ອງກັບຫຼານຫຼິ້ນໃຫ້. ຫາກະຫຼິ້ນໜຶ່ງອາທິດກະເງິນຫຼາຍຢູ່ ມີ 21,897 ລ້ານ ລ້ານ ລ້ານ. ຮູ້ແຕ່ວ່າມີຈົນໃຊ້ບໍ່ເບິດພຸ້ນແຫຼະເນາະ. ເຊີບລາວບໍ່ຮູ້ວ່າໃຜຫຼາຍກວ່ານີ້ບໍ່ ແຕ່ເຊີບໄທນີ້ເຫັນຫຼາຍຄົນຢູ່ທີ່ຫຼາຍແບບນີ້. ແລ້ວກະອັບແມັກເກືອບເບິດໃນເກມ ອັບແມັກເບິດຈົນມັນອັນນັ້ນພຸ້ນແຫຼະ. ສັດລ້ຽງກໍມີແຕ່ໂຕແລໆ. ດຽວທ້າຍຄລິບເຮົາມີຣີວິວໃຫ້ເບິ່ງ. ຄລິບມັນຈະຍາວໜ້ອຍໜຶ່ງເນາະ ບໍ່ຢາກເລັ່ງ ມັນຄລິບມັນຫຼາຍ ເພາະວ່າສຸ່ມຫຼາຍໃບຫຼາຍ. ສວນເຮົາກໍຂະຫຍາຍຈົນສຸດເລີຍ ມັນໃຫ້ຂະຫຍາຍສີ່ຮອບ ສວນທັງຂ້າງສອງຮອບ ແລ້ວກະທັງຫຼັງອີກສອງຮອບ ເປັນສີ່ຮອບ. ແລ້ວກະບ່ອນວາງໄຂ່ສັດລ້ຽງກະຂະຫຍາຍຈົນແມັກເລີຍ ແປດໂຕ. ສາມາດວາງໄຂ່ໄດ້ແປດອັນ ແລ້ວກະສາມາດວາງສັດລ້ຽງໄດ້ແປດອັນ ຂະຫຍາຍແມັກທັງສອງເລີຍ. ແລ້ວກະຄັງເກັບຂອງຕົບແຕ່ງກໍຂະຫຍາຍຈົນສຸດຄືກັນ. ຂອງຕົກແຕ່ງອີ່ຫຍັງອັບແມັກທັງສອງ 10 ເທື່ອບໍ ມັນໃຫ້ອັບຂອງຕົກແຕ່ງ. ຕົ້ນໄມ້ແລໆເຮົາກໍມີຄົບເບິດແລ້ວເນາະ ເສຍດາຍຫຼິ້ນບໍ່ທັນ. ເອົາພວກແຄນດີ້ ຂາດແຕ່ໂຕມາໃໝ່ສອງໂຕ ໂຕໃຫ້ມັນເຕີມ Roblox ໂຕໃໝ່ມາ ອັນ Dragon Pepper ອີ່ຫຍັງ ອັນບັກເຜັດມັງກອນ ກັບອັນ Sugar Apple ໂຕບັກແອັບເປິ້ນຂຽວຫັ້ນກໍຍັງບໍ່ໄດ້ຄືກັນ ເພາະວ່າມັນຍັງບໍ່ໄດ້ວາງຂາຍ ຍັງບໍ່ເຫັນມັນວາງຂາຍເທື່ອ. ບໍ່ຮູ້ວ່າມັນລາຄາເທົ່າໃດ ບັກ Sugar Apple ບັກແອັບເປິ້ນຂຽວຫັ້ນ ແລ້ວກະບັກເຜັດມັງກອນຫັ້ນ ຍັງບໍ່ໄດ້ເຕີມເອົາເທື່ອ ຍັງບໍ່ໄດ້ອັນສະສົມຢູ່ນ້ຳເຜິ້ງເອົາເທື່ອ ກໍເລີຍຍັງບໍ່ມີ. ນອກນັ້ນມີກໍເບິດ ພວກໝາກຖົ່ວອີ່ຫຍັງຕ່າງໆ ລິນລີອີ່ຫຍັງຕ່າງໆ ກໍມີເບິດລະ. ສ່ວນຕົ້ນໄມ້ດອກທານຕາວັນກໍໜ້າຈະໄດ້ຄລິບນີ້ແຫຼະ. ຕອນນີ້ເສຍດາຍຂາດແຕ່ພວກແຄນດີ້ກັບພວກໂຕມາໃໝ່ສອງໂຕ. ເສຍດາຍມາຫຼິ້ນບໍ່ທັນ ບໍ່ຮູ້ວ່າມັນຈະເອົາກັບມາບໍ່ ຕົ້ນແຄນດີ້ ຕົ້ນອີ່ຫຍັງຕ່າງໆ. ມາຫຼິ້ນເກມນີ້ກໍຍ້ອນວ່າມີເດັກນ້ອຍຂ້າງບ້ານມາຊວນຫຼິ້ນຊື່ໆ ຫຼິ້ນແລ້ວກໍເລີຍຕິດເລີຍ. ຢ່າລືມໄປຕິດຕາມເພຈທັງສາມຂອງເຮົາແດ່ ມິສເຕີບອສຈຳໜ່າຍຄອມພິວເຕີ ມິສເຕີບອສເກມເມີ ແລ້ວກະເພຈ BSPJ Shop. ເພຈແຕ່ລະເພຈຈະແຕກຕ່າງກັນໄປ ເພຈໜຶ່ງຈະເອົາໄວ້ລົງເກມ ເພຈໜຶ່ງຈະໄວ້ຂາຍຂອງຫຼິ້ນເດັກນ້ອຍ ແລ້ວກະເພຈໜຶ່ງຈະໄວ້ຂາຍຄອມພິວເຕີ. ຈັກໜ່ອຍບາງເທື່ອຊິສ້າງເພຈຂາຍລົດຂຶ້ນມາອີກ. ຖ້າຕິດຕາມນຳກັນວ່າຈະຂາຍອີ່ຫຍັງ. ຝາກໄປອຸດໜູນສິນຄ້າຕ່າງໆແດ່ເດີ ທັງຂອງຫຼິ້ນເດັກນ້ອຍ ທັງຄອມພິວເຕີ. ຖ້າແຊັດຫາທາງເພຈບໍ່ໄດ້ ໃຫ້ແຊັດຫາເບີ WhatsApp 58492042 ຫຼືມີອີກເບີໜຶ່ງກໍຄື 59768140. ສາມາດແຊັດຫາໄດ້ຕະຫຼອດ 28 ຊົ່ວໂມງ. ດຽວຈັກໜ່ອຍຂໍສະສົມບັດທີ່ມັນມາໃໝ່ກ່ອນ ໃຫ້ມັນຄົບ 100 200 ບັດ ດຽວມາເຮັດຄລິບໃຫ້ເບິ່ງອີກ ຖ້າວ່າຜົນຕອບຮັບດີ ຫຼືວ່າຄົນເບິ່ງຫຼາຍ. ແຕ່ຖ້າຄົນເບິ່ງໜ້ອຍ ຄືເກມ One Piece Bounty Run ກໍຄືຊິບໍ່ໄດ້ເຮັດຕໍ່ ເພາະວ່າເຮັດເກມ Mobile Legends ຄົນເບິ່ງລະດັບໝື່ນຄົນ ຫາແສນຄົນ ແຕ່ວ່າປ່ຽນມາເຮັດເກມ One Piece Bounty Run ຄລິບດຽວສອງຄລິບນີ້ແຫຼະ ຄົນເບິ່ງແຕ່ຫຼັກພັນຄົນ ມັນກໍເລີຍວ່າບໍ່ມີກຳລັງໃຈເຮັດ. ຖ້າວ່າເກມນີ້ຄົນເບິ່ງຫຼາຍຄື Mobile Legends ຫຼັກໝື່ນຫຼັກແສນຄົນ ກໍເປັນຕາເຮັດຕໍ່ຢູ່ຄລິບທີສອງ ຖ້າຕິດຕາມໄວ້. ຊ່ວງນີ້ບໍ່ໄດ້ລົງຄລິບດົນ ຍ້ອນວ່າ Mobile Legends ມັນບໍ່ໄດ້ເອົາກິດຈະກຳໃໝ່ເຂົ້າມາ. ກິດຈະກຳພວກນາຣູໂຕະເຮົາກໍຍັງເອົາບໍ່ຄົບຊ້ຳ ເສຍດາຍ ມັນກິດຈະກຳມັນເບິດກ່ອນ ເຫຼືອໃຈຢູ່ນີ້ ແຕ້ມຍັງເຫຼືອ 350 ແຕ້ມ ວ່າຊິໄປແລກເອົາກອບລາຍຊື່ ກອບຊື່ຫັ້ນ 400 ແຕ້ມ ກັບຮູບປັ້ນຂາດໂຕດຽວ ໂຕ 180 ແຕ້ມຫັ້ນ ບໍ່ຮູ້ວ່າມັນເບິດຕິດເກມ Roblox ໂຕແມັບ Grow a Garden ນີ້ຫຼາຍໂພດ ເສຍຟຣີເລີຍ ໄດ້ບໍ່ຄົບຄໍເລັກຊັນຊ້ຳ. ແຕ່ກໍບໍ່ເປັນຫຍັງ ເຮົາບໍ່ມີເວລາຫຼິ້ນຢູ່ແລ້ວ ຫາເວລາວ່າງອັດຄລິບຂາຍເກມ Mobile Legends ຢູ່ ແຕ່ບໍ່ຮູ້ວ່າດົນປານໃດ. ນ້ອງຊາຍກັບຫຼານຫຼິ້ນຈົນຊິຂຶ້ນຮອດ 100 ດາວລະ ທຳອິດວ່າຊິຖ້າໃຫ້ມັນຂຶ້ນຮອດ 100 ດາວ ຈັ່ງຊິອັດຄລິບຂາຍ ແຕ່ຊີຊັນນີ້ໜ້າຈະບໍ່ຮອດ ເພາະວ່າໃຫ້ເຂົາເຈົ້າຫຼິ້ນເວລາໜ້ອຍໂພດ ເຂົາເຈົ້າກໍເລີຍຂຶ້ນ 100 ດາວບໍ່ໄດ້. ຖ້າຕິດຕາມເບິ່ງຊີຊັນໜ້າ ບາງເທື່ອຂຶ້ນຮອດ 100 ດາວຊິໂພສຂາຍ ບາງເທື່ອຄັນໃຈຮ້ອນກໍຊິໂພສຂາຍກ່ອນ ຄັນມີເວລາ. ເພາະວ່າການເຮັດຄລິບແຕ່ລະຄລິບມັນດົນ ເພາະວ່າອັດຄລິບຄລິບໜຶ່ງກໍເປັນຊົ່ວໂມງ ຍັງບໍ່ລວມຕັດຕໍ່ ແລ້ວກໍພາກສຽງຕ່າງໆອີກ. ຍົກຕົວຢ່າງຄລິບ Grow a Garden ໂຕນີ້ແຫຼະ ອັດໄວ້ 1 ຊົ່ວໂມງ ຕັດຕໍ່ກໍເປັນຊົ່ວໂມງ ແລ້ວກໍມາພາກສຽງນີ້ອີກ ບໍ່ຮູ້ວ່າຊິດົນປານໃດ ກໍເລີຍບໍ່ໄດ້ເຮັດລົງຕະຫຼອດ ເພາະວ່າພາກເອງ ຫຼິ້ນເອງ ຕັດເອງ ບໍ່ໄດ້ມີໃຜຊ່ອຍ ວ່າຕ້ອງໄດ້ຕອບແຊັດລູກຄ້າຄົນອື່ນໄປນຳ ແລ້ວກໍຂາຍເຄື່ອງໄປນຳ ກໍເລີຍວ່າບໍ່ຄ່ອຍມີເວລາປານໃດ ແລ້ວກໍຕິດເກມແດ່. ຊິໂພສຂາຍອອກເບິດທຸກ ID ທີ່ຫຼິ້ນເລີຍ ທີ່ເປັນ ID ຫຼັກ Clash of Clans ແລ້ວກໍ Mobile Legends One Piece Bounty Run ເກມ Grow a Garden ອີ່ຫຍັງຕ່າງໆ ຊິໂພສລົງຂາຍເບິດທັງສີ່ເກມເລີຍ. ຖ້າຕິດຕາມເບິ່ງນຳກັນວ່າຊິໂພສຂາຍເທົ່າໃດແຕ່ລະ ID ມີແຕ່ ID ຕຶງໆ ໂຫດໆ ທັງນັ້ນ. ຖ້າຕິດຕາມເບິ່ງໂລດ ເຮັດສີ່ຄລິບນີ້ແຫຼະ ເຮັດເກມລະຄລິບເລີຍ ເພາະວ່າມີຫຼາຍ ID ເກມທີ່ຫຼິ້ນເອງມີບັກຫຼາຍ ແລ້ວກະມີແຕ່ ID ແລ້ໆ ໂຫດໆ ທັງນັ້ນ. ທີ່ຈິງເກມຄອມກໍມີຫຼາຍ ເກມຄອມທີ່ໂຫດໆ ແລ້ວກະເຕີມຫຼາຍຫັ້ນ ແຕ່ວ່າມັນຂາຍຍາກເກມຄອມ ເພາະວ່າມັນຢູ່ໃນ ID Steam ເດ້ ມັນບໍ່ຄືເກມໂທລະສັບທີ່ມັນສາມາດຂາຍໄດ້ງ່າຍໆ. ເກມຄອມມັນໄດ້ຍົກ Steam ແຕ່ວ່າ Steam ມັນເປັນ Steam ສຳຄັນ ຖ້າບໍ່ມີ Steam ມັນກໍບໍ່ມີແອັບເຮັດວຽກເຮົາຕ່າງໆ ມັນກໍເລີຍຂາຍບໍ່ໄດ້. ຫຼິ້ນຕັ້ງແຕ່ສະໄໝຍັງນ້ອຍພຸ້ນແຫຼະພວກນັ້ນ. ຍອດເຕີມລວມທັງໝົດນີ້ ຢາກວ່າໜັກເຕີບ ແຕ່ກໍບໍ່ຫຼາຍດອກສຳລັບຄົນເຂົາເຈົ້າມີເງິນ ແຕ່ເຮົາບໍ່ມີເງິນ ເຮົາກໍເລີຍເບິ່ງວ່າມັນຫຼາຍ. ຢ່າລືມອີກຮອບໜຶ່ງ ຢ່າລືມໄປຕິດຕາມທັງສາມເພຈຂອງເຮົາ ມິສເຕີບອດຈຳໜ່າຍຄອມພິວເຕີ ມິສເຕີບອດເກມເມີ ຮ້ານ BSPJ Shop. ຖ້າຈະແຊັດຊື້ຫຍັງ ຫຼືວ່າແຊັດຊື້ເພຈໃດ ແຊັດໄປເພຈນັ້ນເດີ ຈັ່ງໃດມັນສັບສົນກັນ. ເພາະວ່າບາງຄົນແຊັດຖາມຊື້ບລູທູດຢູ່ເພຈອື່ນ ພັດມາໃສ່ເພຈອື່ນຊີ້ນະ ມັນສັບສົນ. ບາງຄົນແຊັດຖາມເກມ ກໍໄປແຊັດຫາເພຈຫຼັກຊີ້ ມັນກໍບໍ່ໄດ້ແນວນັ້ນ. ຖ້າຕິດຕໍ່ທັງສາມເພຈບໍ່ໄດ້ ກໍຢ່າລືມແຊັດໄປເບີ WhatsApp 58492042 ຫຼືເບີ WhatsApp 59768140 ສາມາດແຊັດຫາໄດ້ທັງສອງເບີ 28 ຊົ່ວໂມງ. ສວນເຮົາ ແລະ ສັດລ້ຽງເຮົາກໍຕາມນີ້ເນາະ ປາດປ່າດົງດິບພຸ້ນແຫຼະ. ສັດລ້ຽງກໍມີຫຼາຍໂຕ ມີແຣັກຄູນ ມີລາຊິນີເຜິ້ງ ມີແມງປໍ ມີເຜິ້ງດິດໂກ້.